ຄືນນີ້ບໍ່ບົກ ບົກຕີເວັນ ບົກຕີເວັນພຸ້ນແຫຼະ. ແມ່ນແຫຼະ ເຮັດແຕ່ມື້ເວັນເອົາ. ຕີເວັນຍັງເຫັນດີ ໂອ້ ຄືນບໍ່ເຮັດ ໂອ້. ຊິໄດ້ເອົາ ຂ້ອຍໄປພຸ້ນນອນຢູ່ຫັ້ນ. ອັນນີ້ມັນທັບ ໂອ້ ໄປ ມັນ ລູກເຂີຍມາຢູ່ນຳ ຮັກສາລູກເຂີຍແດ່ເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ພວກເຮົາໄດ້ກິນເຂົ້າກິນນ້ຳນຳພາທ້ອງເຫຼືອງ. ເຮົາກໍມາເກືອໝາ ບາດນີ້ເກືອນ້ອງໝາ ແຕ່ລະໂຕເກືອມັນສະເໝີກັນເດີ. ເກືອ ນີ້ເກືອແລ້ວ ນີ້ເກືອແລ້ວ ໂອ້ ນັ້ນເກືອແລ້ວ ນີ້ເກືອແລ້ວ ເກືອແລ້ວ. ທາງພຸ້ນກິນພຸ້ນ ທາງພີ້ກິນຢູ່ພີ້. ໂອເຄ ເຂົ້າແລ້ວກະເບິ່ງວິຖີຊີວິດຂອງເຂົາເຈົ້າພີ່ນ້ອງເອີຍ ຕອນນີ້ເນາະ. ຕື່ມຈັກໜ້ອຍພັກຜ່ອນແລ້ວ ເຮົາໄອ້ນຸ່ນອອກໄປບ້ານໄປເອົາຂອງກິນ. ເອົາແຕ່ເວັນເດ້ເນາະ ໃຫ້ມັນໄດ້ໄປຊື້ແຕ່ເວັນເດ້ເນາະ. ແຊບນະ ໝ້ຽງນະ. ເບິ່ງອົບໝ້ຽງເຂົາເຈົ້າກັນພີ່ນ້ອງເອີຍ. ກິນເຂົ້າແລ້ວອົບໝ້ຽງ ໃສ່ຫວາ ໃສ່ແມ່ ໃສ່ໝ້ຽງໃສ່ ອັນນີ້ຫວາ. ໂອ້ ອ້າຍເຟືອງໄປຕັກນ້ຳມາແລ້ວ. ສູ້ເດີອ້າຍເຟືອງເອີຍ. ຂອບໃຈອ້າຍ. ອ້າຍກິນແລ້ວນີ້. ພັກຜ່ອນ ພັກຜ່ອນແລ້ວກະມີເຫື່ອມີແຮງນອນຫຼັບໜ້ອຍໜຶ່ງກ່ອນກໍໄດ້ ແລ້ວຄ່ອຍຟາກໄປ. ທາງອ້າຍນຸ່ນກໍຊິໄດ້ກັບໄປເອົາຂອງກິນ ເອົາໝໍ້ ເອົາບ່ວງ ຕົວອຸປະກອນໃສ່. ຖ້ວຍ ຖ້ວຍເດ້ ຖ້ວຍນະ. ໂອເຄ ໂອເຄ ເອົາຖ້ວຍ ເອົາຖ້ວຍຢາງເນາະ ເບົາເດ້ເນາະ. ເບິ່ງພາວນຳຊິອົບໝ້ຽງກ່ອນບາດນີ້. ເອົາໝໍ້ໜຶ້ງຫັ້ນມາ ໝໍ້ໜຶ້ງມາ ເຮົາໄດ້ໜຶ້ງເຂົ້າ ໜຶ້ງເຂົ້າ ແມ່ນແຫຼະ ຂົ້ວກິນກໍໄດ້ເນາະ. ແມ່ນແຫຼະ ຂົ້ວກິນກໍໃສ່ໝໍ້ຫັ້ນເລີຍ. ແຕ່ວ່າເຮົາລາມເຂົ້ານະມັນເສຍ. ຍ່າ ນ້ອງມາແລ້ວ ນ້ອງຊິນອນຢູ່ລຸ່ມເດີ ເຮັດບ່ອນນອນລຸ່ມພຸ້ນ ແປະນ້ຳ ເຮົາໄດ້ຂົ້ວກິນໄດ້ຫຍັງມັນງ່າຍນະ. ຢູ່ພີ້ມັນຕັກນ້ຳຂຶ້ນມາຍາກ. ໜາວກໍ ບໍ່ ມີແຕ່ວ່າໄປເບິ່ງລາວ ເວລາກິນເຂົ້າແລ້ວໄປກິນຢູ່ລຸ່ມເນາະ ແມ່ນບໍ່ພໍ່? ກິນຢູ່ລຸ່ມເນາະ ບັດໄປກິນເຂົ້ານະລູກ ຄັນອັນລູກມາບ້ານນັ້ນແລ້ວ ລູກຊິນອນລຸ່ມເດີ ນອນລຸ່ມຫັ້ນ ແລ້ວພໍ່ມັນຢູ່ໝໍ້ນ້ຳນະ ແລ້ວອີ່ພໍ່ກະຢູ່ເທິງພີ້ ພາກັນເຮັດວຽກນີ້ ຮອດຍາມກິນເຂົ້າແລ້ວກໍໄປ. ແມ່ນ ມື້ແລງໄປເບິ່ງໝາກກະບົກຫັ້ນ ຄັນມີໝາກກະບົກ ໄປທາໜູໄວ້ໄດ້ກໍ ແນ່ ໝາກກະບົກ ມື້ແລງໄປເບິ່ງ ຄັນວ່າ ໄອ້ນຸ່ນ ໝາກແຮນ ບ່ອນເຮົາໄປຢູ່ສັນພູໂຕ່ງຢູ່ໃສກໍ ຕອນນັ້ນນະ ແລ້ວໝົດແລ້ວຕິຍາມນີ້ນະ? ບໍ່ ບາງບ່ອນບໍ່ໄດ້ໝົດ ບາງບ່ອນ ແລ້ວມັນຍາມໃດວະ? ປີກາຍ ປີກາຍນີ້ເຮົາໄປນະ ຍາມນີ້ ປີກາຍ ເອົ້າ ຍາມນີ້ ໂອ້ ຍາມນີ້ ໂອ້ ເບິ່ງ ມາແຮນສຸດຍາມນີ້ ເຮົາໄປທາງນີ້ກ່ອນເນາະ ເຮົາຂຶ້ນພີ້ກ່ອນເນາະ ມີເວລານ້ອງໄປເບິ່ງໄດ້ເດີ. ໂອ້ຍ ຢ່າກັດກັນ ຕ້ອງເຮັດກັນ ຕ້ອງເຮັດກັນ ຕ້ອງເຮັດກັນ. ໄປລາວພົກກະແຕ້ເດ້ ໃສ່ກະແຕ້ພ້ອມ. ໂອ້ ຄັນມັນມີໝາກແທ້ນັ່ງແມ່ນວາຍ. ໂອ້ ປີນັ້ນກິນບັກຫຼາຍເນາະ. ເບິ່ງ ໝາກແຮນນີ້ມັນຍາມນີ້ແທ້ຫວາ? ຍາມນີ້ ຍາມນີ້ແຫຼະມັນສຸກນະ. ຍາມນີ້ນີ້ມັນມາເນາະ ກິນໝາກກະບົກບໍ່ຍາມນີ້ເລີຍ. ສອງຄົນເຮົາກໍໄປຍາມນີ້ບໍ່? ແມ່ນແທ້. ເບິ່ງ ມາຄືກັນເດີ ເຮົາໄປນຳເຂົາມາຫຼິ້ນອັນບຸນກອງເຂົ້າໃຫຍ່ເດ້ເນາະ. ແມ່ນໂອ. ຍາມນີ້ແຫຼະມັນເລີ່ມຕົກ. ປານນັ້ນເຮົາໄປເບິ່ງເດີ ຄັນມີແລ້ວກໍບອກອ້າຍ ແລ້ວເຮົາກໍເອົາມວຍເອົານັ້ນໄປ. ຢ່າກັດກັນ. ຢ່າ ຢ່າ ເບິ່ງເດີ ເບິ່ງເດີ. ເຈັບບໍ່? ຢ່າ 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 ຢ່າ. ເຮົາກໍເຮົາດຸ ຊື່ຫຍັງນະ ໂຕນັ້ນນະ ຊື່ຫຍັງຫວາ? ມັກຢອກ ມັນເມຍມັນຈະກັດ ເຮັດກັນ. ຈຸ່ມຫຍັງ ອັນນີ້ອີຂາວ ອັນນີ້ການ ການ ຫ່ວງຫາຫຍັງການ ການເອົານຳເອື້ອຍອີຊີ້ ເອົາເຂົາ ເຮົາແລ້ວ ເບິ່ງເດີ ເບິ່ງເດີ ເບິ່ງໄມ້ເດີ ຢ່າ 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 ຢ່າ. ແນ່ ແນ່ ແນ່. ແນ່ອ່ອນ ແນ່ມາອ່ອນໜີໄປ. ຈົ່ງໄວ້ຍັງ ເອົາໄວ້ແມ່ ບໍ່ຖິ້ມ ເອົາໄວ້ຫັ້ນ ມື້ແລງ ເອົາໄວ້ລ້າງ ລ້າງໃສ່ເອົາ ລ້າງແລ້ວມື້ແລງ ມື້ແລງລ້າງເອົາ ມັນ ມື້ແລງມຶງເອົາໄປເອົາທຸນໄປໄດ້ຄ່ຳ ຂີ່ລົດມາ. ໂອ້ ຍັງສາກໂຄມ. ບໍ່ ກາງຄືນບໍ່ເຮັດເດີ ກາງຄືນເດີ ກາງຄືນບໍ່ເຮັດ ຢ້ານມັນຊິບົກມື ເຮົາເອົາໄວ້ໄປຫາຢູ່ຫາກິນເອົາ. ຫາກິນເອົາ. ມື້ຄືນແທ້ບໍ່ອອກ ມື້ຄືນນີ້ບໍ່ບົກ ບົກຕີເວັນ ບົກຕີເວັນພຸ້ນນີ້. ແມ່ນແຫຼະ ເຮັດແຕ່ມື້ເວັນເອົາ. ຕີເວັນຍັງເຫັນດີ ໂອ້ ຄືນບໍ່ເຮັດ ໂອ້. ເອ ເຮົາໃສ່ອັນກະແຕັບນີ້ ເຮົາຊິເອົາມັນຕົ້ນຫຼືສາລີຫວາໃສ່? ສາລີ ມັນຕົ້ນກໍໄດ້ ເອົາໝົດ. ມັນຕົ້ນນີ້ຄັກ ເອົາມັນຕົ້ນນະ. ມັນຕົ້ນ ມັນຕົ້ນເຈັບດີກວ່າ. ຊັ້ນຈະໄດ້ ເອົາ ຈະໄດ້ເປ. ເອົາມາ ມື້ນັ້ນເອົາມາ 10 ລ້ານແຫຼະ ມາເຕີມ 10. ນ້ອງຊື້ອັນເທົ່າໃດ? ຍັງຫັ້ນເທົ່າໃດ? 20 30. ເອົາມາໝົດເລີຍ ເອົາເປມັນຕົ້ນຂຶ້ນມາຕື່ມ. ເອ ມັນຕົ້ນ ເອົາມັນຕົ້ນແດງກ່ອນຄັກເນາະ ແດງມັນຈຶ່ງຂາວ ມັນຈຶ່ງອັນນັ້ນໄດ້ດີນະເນາະ. ມະແລງມັນເອົາມາ ເອົາໄປໃສ່. ບໍ່ຄູນໄປເຊີ ບໍ່ເຮັດຈັບໄປເຊີ ມັນເອົາໄປ 7 ລ້ານບໍ. ຖືກແລ້ວຕົວໜຶ່ງ ຕຶກຕຽງບໍ່ຮູ້ບ່ອນ ຈະໄປເຊີບໍ່ຮູ້. ອ້າວ ເຂົາອີ່ຍົງເຂົາຈົນນັ້ນແມ່ນເມືອບ້ານເນີ. ເຂົາວ່າມັນຊິເມືອບ້ານ ເອີ ເມືອ ວ່າເອົາໄປຊຶມ ໂອ້. ໂອ້ ນີ້ ໂຍນຕິນີ້ ເບິ່ງ. ໂອ້ ນີ້ອີ່ຂາວ. ມັນລະຢູ່ເບື້ອງນັ້ນພຸ້ນຫຼາຍເນາະ ແຕ່ມັນບໍ່ມີນ້ຳທາງນັ້ນນະ. ໄອ້ນູນ ມື້ອື່ນນີ້ເດີ ໄອ້ເຟືອງ ມື້ອື່ນລະແຕ່ງໃຫ້ອັນໄອ້ນູນນີ້ລາວໄປເບິ່ງໝາກແຮນຕົວນັ້ນເດີ. ຄັນມີລະໄປພົກໜູໄວ ໜູໄວພົກກະແຕ. ໝາກນຽນເທິງ. ໝາກແຮນ ແຮນ ມັນເປັນໝາກນຽນ ໝາກແຮນ. ປ້າ ເດັກນ້ອຍສອງຄົນໄປຫຍັງເນາະ? ໄປເລາະ. ອັນໄປໃສແລ້ວ? ຄູນໄປໃສ? ອັນຢືມຄູນຕິ? ປເນາະ. ໂອ້ ມັນໄປເລາະປ່າແທ້ຕິ. ໄປມື້ຄືນນັ້ນແຫຼະ. ເນາະ. ມັນຈົນຊ່ວຍ ບໍ່ເຫັນມາສັກປານນີ້. ຄູນໄປບັນລຸງ ຈັກໄປບັນເທິງ ໄປບ້ານ ໄປລຸ່ມມັນນີ້ນະ ລະໄປພຸ້ນລະ ໄປລຸ່ມ. ພັກຜ່ອນນອນ ພັກຜ່ອນກ່ອນ. ຊິໄດ້ເອົາມຸ້ງມາກ່ອນ ມານອນປະຈຳ ມາເບິ່ງ ຈົນໄດ້ຢາເມືອບ້ານພຸ້ນແຫຼະພີ່ນ້ອງເອີຍ. ວິຖີຊີວິດເຜົ່າຕ້ອງເຫຼືອງ. ແລ້ວເພິ່ນເອົາໝາກກ້ວຍມາປູ. ກູນອນບ່ອນ ກຸນໆເລີຍແມ່ນບໍ່? ນອນໃຫ້ຄັນມາແລ້ວນ້ອງຊິນອນລຸ່ມພຸ້ນກໍ ເຮັດຮ້ານນອນດີໆ. ໂອ້ ນອນ ຂ້ອຍໄປພຸ້ນນອນຢູ່ຮ້ານ. ອັນນີ້ມັນທັບ ໂອ້ ໄປ ມັນ ບ່ອນນອນອ້າຍເຟືອງ. ສອນເອົາຫອຍ ມາແຕ່ທີ່ເປັນຫຍັງ ມຶນ ຍັງຕົກ. ລູກເຂີຍມາຢູ່ນຳ ຮັກສາລູກເຂີຍແດ່ເດີ. ອັນນັ້ນໄປຕາກແດດແມ່ອ້າຍ ມັນກໍເລີຍສັກພະລັງແສງ. ບໍ່ ມັນແມັບສີຂຽວບໍ່? ໂອ້ ເຕັມແລ້ວນະ. ຄັນບໍ່ເຕັມແລ້ວເປັນແມັບ ແມັບ ແມັບ. ໄຟບັກຫຸ່ງກໍກາງຄືນນະ ບິບນະ. ພັກຜ່ອນກ່ອນ. ໂອ້ ໂອ້ຍ ຄຶດຮອດທີມງານເດ້ພີ່ນ້ອງເອີຍ ຄຶດຮອດທີມງານ. ເອົ້າ ອ້າວ ເອີຍເນາະ ຄຶດຮອດບ່າວສັກຈຶກ ຄຶດຮອດອ້າຍຂີ້ແກ້ວພີ່ນ້ອງເອີຍ. ຊ່ວງນີ້ອ້າຍແກ້ວບໍ່ມາເນາະ. ມື້ວານນີ້ລາວມາ. ໂອ້ ມາ ຄືວ່າລາວຫຼາຍວຽກເດ້ ປະຊຸມຕະຫຼອດຊ່ວງນີ້ລາວກໍໄດ້ ວ່ານະ ວຽກງານເຈົ້ານາຍ. ເຮົາກັນເນີ ລາວເຮັດວຽກຫຍັງກໍອ້າຍແກ້ວ? ແຄ່ນະ ເຮັດວຽກຢູ່ທາງແຂວງຫັ້ນແຫຼະ. ວຽກໃຫຍ່ໄດ໋. ໂອ້ ອັນນີ້ມັນບ່ອນມ້ຽນອາຫານແມ່ນບໍ່ນີ້? ໂອ້ ອັນນີ້ກໍອ້າຍເອງນີ້. ໂອ້ຍ ເຢັນເລີຍ ຈັບ ໃຫ້ເຄື່ອງນຸ່ງເລີຍເນາະ. ປ້າ ເບິ່ງເຮົາຍັງຊິໄດ້ປັບປຸງຫຼາຍອັນເດ້ນີ້ ສ່ຳກັບມາເຮັດບ່ອນອັນດຳລົງຊີວິດເລີຍນະ. ແລ້ວມີບ່ອນອາບນ້ຳ. ປູກຜັກນີ້ໄດ້ບໍ່ຫື? ໄດ້ ປູກຜັກ ປູກຜັກໄປປູກສວນນັ້ນພຸ້ນ ແຕ່ບັນຫານ້ຳກໍນີ້ເບິ່ງເດີ. ໂອ້ ໄດ້ເອົາແກ່ນຜັກມາປູກເດ້ເນາະ. ຢູ່ໃນທາງເອົາຜັກປູກກໍໄດ້. ບໍ່ ບໍ່ ອ້າຍ ເຂດນີ້ບໍ່ທາງເດີ ພຸ້ນ ໄປທາງລຸ່ມພຸ້ນ ບ່ອນມັນມີແສງແດດຖືກ. ເອົາຊີວິດລອດຢູ່ໃນປ່ານຳເຂົາເຈົ້ານີ້ແຫຼະພີ່ນ້ອງເອີຍ. ຊິໄດ້ອັນນັ້ນກ່ອນ ຊິຊອກເບິ່ງບ່ອນອັນປູກຜັກ ເພາະວ່າເປັນຈຸດເຕົ້າໂຮມເຮົາເລີຍນະນີ້ນະ. ບໍ່ມີເພິ່ນອຸ້ມສັງສີຢູ່ລຸ່ມມາປານນີ້ເນາະ ເຮືອນເຮົາປຸກຢູ່ລຸ່ມມັນເນາະ ມາໄວ້ຢູ່ນີ້ນະ ເຂົ້າເນາະ ເນາະ. ຍົກມາປາຢູ່ນີ້ແຄ້ນແລ້ວ ແບບວ່າຢູ່ນີ້ມັນເຄິ່ງກາງນັ້ນແຫຼະ. ຊິຍົກມາຮ້ອນໆນະ. ເຮັດເຮືອນຍາວຫຼັງດຽວເລີຍເນາະ. ໃສ່ນີ້ ມານີ້ຄັກອອກ. ອ້າຍວັດຈັດການລະ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຝາກໄລ ຝາກແຊ ຝາກຕິດຕາມເດີ ເບິ່ງວິຖີຊີວິດຂອງພີ່ນ້ອງເຜົ່າຕົງເຫຼືອງໄປນຳກັນພີ່ນ້ອງ. ເປັນເຜົ່າດຽວເຜົ່າສຸດທ້າຍເດ້ ທີ່ວ່າຫາຍາກທີ່ສຸດພີ່ນ້ອງເອີຍ ທີ່ວ່າຍັງຫຼົງເຫຼືອໃຫ້ພວກເຮົາໄດ້ເບິ່ງ ເກັບພາບໄວ້ເພື່ອລູກເພື່ອຫຼານ ເຊັ່ນລູກເຊັ່ນຫຼານໄດ້ເບິ່ງນຳກັນພີ່ນ້ອງເອີຍເນາະ. ພຸ້ນ ອ້າຍບາດເພິ່ນກະນັ້ນແຫຼະ ພຸ້ນ ຝັກຢາລະ. ຢູ່ປ່າລະມັນເດ້ ອ້າຍບາດເຮົານີ້. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.